ນ້ອງສາຍຟ້າເດ້ຊະ ນ້ອງຢູ່ໄປທາງໃດ? ນຳແມ່ສຸກກັບພໍ່ຊ່າງ. ອໍ ນ້ອງສາຍຟ້ານະ ເມືອນຳພໍ່ຊ່າງພຸ້ນ. ໂດຍ. ເມືອນຳພໍ່ຊ່າງ ເມືອຫຼິ້ນບຸນ. ເມືອຫຼິ້ນບຸນຊັ້ນສາມບໍ່? ໂດຍ. ຊັ້ນສາມຄືກັນບໍ່? ບໍ່ແມ່ນ ຊິພາກັນລົງໄປຫຼິ້ນບຸນທີ 20 ພຸ້ນລະຫວາ? ໂດຍ. ອໍ ເນາະ. ໂດຍ. ເອົ້າ ນ້ອງ ອັນນີ້ ໂດຍ ຂອບໃຈ ບ່າວຊື້ ໂດຍ ໝາກກ້ຽງພີ່ນ້ອງເນາະ ມາຕ້ອນ ພໍດີວ່າເຮົາຊິຂຶ້ນໄປທາງບ້ານປະຕູໂຈຍພີ່ນ້ອງເນາະ ກໍເລີຍມາແວ່ນ້ອງເພິ່ນກ່ອນ ມາ. ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ເນາະ ຢູ່ບ້ານນ້ອງສາຍຟ້າ ນ້ອງບຸນທະວີ ພີ່ນ້ອງເອີຍ ບໍ່ໄດ້ເດີນທາງເຂົ້າມາເປັນເວລາດົນນານພໍສົມຄວນເນາະ ດົນເຕີບອີ່ຫຼີພີ່ນ້ອງເອີຍເນາະ ເປັນເດືອນແລ້ວບໍ່ຈັກ ເດືອນສອງເດືອນແລ້ວບໍ່ຈັກພີ່ນ້ອງເອີຍ ຕັ້ງແຕ່ປີກາຍນີ້ພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ເປີດພາບມາພີ່ນ້ອງເອີຍ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ມີໂອກາດໄດ້ເດີນທາງຜ່ານໄປທາງບ້ານນ້ອງບຸນທະວີ ຫຼືວ່າບ້ານນ້ອງສາຍຟ້າຫັ້ນແຫຼະພີ່ນ້ອງເອີຍເນາະ. ພໍດີບ່າວແສນຈະຂຶ້ນໄປບ້ານພໍ່ຕູ້ໂຈຍພີ່ນ້ອງເອີຍເນາະ ກໍເລີຍແວະນີ້ກ່ອນ. ຕອນນີ້ກໍເປັນເວລາປະມານທ່ຽງເນາະ ຈະຂຶ້ນໄປບ້ານພໍ່ຕູ້ໂຈຍພີ່ນ້ອງເອີຍເນາະ ກໍເລີຍແວະຖາມໄຖ່ທາງນ້ອງໆເພິ່ນກ່ອນ ວ່າພາກັນຢູ່ຈັ່ງໃດກິນຈັ່ງໃດພີ່ນ້ອງເອີຍເນາະ. ເນື່ອງຈາກວ່າທາງບ່າວແສນກະບໍ່ໄດ້ມາດົນພໍສົມຄວນພີ່ນ້ອງເອີຍເນາະ ມາຮອບນີ້ກະເຮືອນຊານເພິ່ນກະຈົນສຳເລັດເສັດສິ້ນເບິດທຸກສິ່ງທຸກຢ່າງແລ້ວ ອັນນີ້ພີ່ນ້ອງເອີຍເນາະ. ກະຂໍສະແດງຄວາມດີໃຈກັບທາງນ້ອງເພິ່ນຫຼາຍໆພີ່ນ້ອງເອີຍເນາະ ທີ່ມາເຫັນບ້ານເຮືອນຊານເພິ່ນກະຈົນແລ້ວສຳເລັດເສັດສິ້ນເນາະ. ເນື່ອງຈາກວ່າແຕ່ກ່ອນນັ້ນກະມາກະເຫັນແຕ່ເສົາ ມາແລ້ວນີ້ໂດດງາມພີ່ນ້ອງເອີຍ ສີງາມອີ່ຫຼີເນາະ ສີນີ້ບໍ່ ສີແຈ້ງພີ່ນ້ອງເອີຍເນາະ ແຈ້ງ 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 ງາມ ງາມ ເຮືອນຊານເພິ່ນກໍໄດ້ເນາະ. ອໍ ໂທ້ ສະບາຍດີເດີ. ໂອ້ຍ ສະບາຍດີ ບ່າວຈິດ ບ່າວ ເອີຍ ບ່າວຈິດ ນ້ອງບຸນທະວີ ນ້ອງບຸນທະວີເນາະ ນ້ອງບຸນທະວີ. ປາດໂທ້ ພີ່ນ້ອງເອີຍ ນ້ອງບຸນທະວີ ແລ້ວວ່າມາຕື່ນເຕັ້ນນະ ເນາະ ຕື່ນເຕັ້ນນຳເຮືອນເພິ່ນວ່າ ບໍ່ໄດ້ມາແຕ່ເຫິງ ນ້ອງເພິ່ນວ່າ ອ້າຍກໍບໍ່ໄດ້ມາແຕ່ເຫິງເນາະ ວ່າຊັ້ນ. ຈື່ໄດ້ຢູ່ແລ້ວວ່າ ບໍ່ໄດ້ມາແຕ່ເຫິງກະ ໂດຍ. ຜູ້ງົວຄືກິນໝາກກະແຕັບເບິດແລ້ວນີ້ເນາະ ປ່ອຍມັນກິນເລີຍບໍ່? ໂດຍ. ເບິດໝາກແລ້ວວ່າຊັ້ນເນາະ. ເບິດໝາກເດ້. ເຈົ້າຊິເຂົ້າມານຳກັນບໍ່? ຮະ ບໍ່ເປັນຫຍັງ ໄດ້ຢູ່. ແມ່ນວ່າເນາະ. ພີ່ນ້ອງເອີຍ ມາອີກມື້ນີ້ ກະລຸມກະໂລເພິ່ນປູຮຽບຮ້ອຍແລ້ວເດ້ເນາະ. ໂອ້ຍ ຄັກແນ່ດີພີ່ນ້ອງເອີຍ. ເບິດເທົ່ານີ້ຄວາມງາມເນາະ. ຢູ່ໃນກໍແຈ້ງສະເບີດສະເບີຍເນາະ. ຫ້ອງນີ້ກໍຫ້ອງອີກຫ້ອງໜຶ່ງເລີຍເບາະ. ອັນນີ້ນະ ເພາະວ່າເຮືອນມັນສູງເນາະ ອັນນີ້ເນາະ. ໂອ້ ເຮືອນສູງນີ້ມັນໄດ້ແບບເນາະ. ອັນນີ້ແຫຼະ ຄັນເຮົາເຮັດໄດ້ສູງໄດ້ແບບນະ ມັນກະ ມັນໂລ່ງ ຄັນເຮົາອັດເພດານກໍງາມຊີ້ນະ. ມັນໄດ້ແບບມັນເດ້. ອັດເພດານຢູ່ເທິງນີ້ກໍ ງາມ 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 ງາມ. ເພິ່ນນ້ອງບຸນທະວີໃຫຍ່ເພິ່ນເນາະ. ບໍ່ເພິ່ນວ່າແບບມັນຫວາ. ນ້ອງສາຍຟ້າເດ້ຊະ ນ້ອງຢູ່ໄປທາງໃດ? ນຳແມ່ສຸກກັບພໍ່ຊ່າງ. ອໍ ນ້ອງສາຍຟ້ານະ ເມືອນຳພໍ່ຊ່າງພຸ້ນ. ໂດຍ. ເມືອນຳພໍ່ຊ່າງ ເມືອຫຼິ້ນບຸນ. ເມືອຫຼິ້ນບຸນຊັ້ນສາມບໍ່? ໂດຍ. ຊັ້ນສາມຄືກັນບໍ່? ບໍ່ແມ່ນ ຊິພາກັນລົງໄປຫຼິ້ນບຸນທີ 20 ພຸ້ນລະຫວາ? ໂດຍ. ອໍ ມື້ແລງນີ້ເພິ່ນຊິໄປບຸນທີ 20. ໂດຍ. ປະໄວ້ໃຫ້ນ້ອງບຸນທະວີຢູ່ຄົນດຽວ. ໂດຍ. ເດືອນສາມບໍ່ມື້ນີ້? ເອົ້າ ບ້ານອ້າຍກໍ ເດືອນສາມໄວ້ສາມຄ່ຳ. ມື້ອື່ນນີ້ແຫຼະ. ມື້ອື່ນ ມື້ອື່ນນີ້ມັນບຸນເດືອນສາມອອກໄມ້ສາມຄ່ຳ. ໂດຍ. ມື້ອື່ນເຮົາຊິມາຫຼິ້ນໃນບ້ານ. ເນາະ. ໂດຍ. ເອົ້າ ນ້ອງ ອັນນີ້ ໂດຍ ຂອບໃຈ ບ່າວຊື້ ໂດຍ ໝາກກ້ຽງພີ່ນ້ອງເນາະ ມາຕ້ອນ ພໍດີວ່າເຮົາຊິຂຶ້ນໄປທາງບ້ານປະຕູໂຈຍພີ່ນ້ອງເນາະ ກໍເລີຍມາແວ່ນ້ອງເພິ່ນກ່ອນ ມາຖາມຂ່າວຖາມຄາວເປັນຈັ່ງໃດເນາະ ກິນຢູ່ຈັ່ງໃດ ເພາະວ່າເຮົາກໍບໍ່ໄດ້ມາດົນເດ້ ດົນ ປະມານເດືອນສອງເດືອນແລ້ວບໍ່ຈັກ. ມື້ນີ້ມີໂອກາດຜ່ານທາງມາທາງນີ້ ກໍເລີຍແວະມາຫຼິ້ນນຳນ້ອງເພິ່ນ ເຫັນ ໂອ້ ມາເຫັນເຮືອນເຫັນຊານເພິ່ນແລ້ວ ແລ້ວກະ ໂອ້ໂທ້ ຄັກກະດີເນາະ ດີໃຈນຳທາງນ້ອງເພິ່ນພີ່ນ້ອງເອີຍ. ຍັງຫຍັງອີກແດ່ນ້ອງ ບາດນີ້ເພິ່ນຍັງຊິເຮັດຫຍັງອີກຕໍ່ໄປ? ໝົດແລ້ວ ໝົດງົບແລ້ວ. ເບິດງົບແລ້ວ. ເບິດງົບແລ້ວ. ໂດຍ. ຍັງແຕ່ ເພິ່ນຊິເຮັດຫຍັງເພີ່ມອີກ? ຕິດຝາອັນນ່າ ຕິດຝາຫ້ອງນ້ຳແລ້ວ ແລ້ວກໍໝົດ. ຫ້ອງນ້ຳຫັ້ນແຫຼະ ເພິ່ນກິນນີ້. ໂອ້ ເຮີ ຕິດຫຍັງເກາະ? ຕິດຝາ ຕິດຝາ. ໂດຍ. ຕິດຂຶ້ນໃຫ້ມັນສູງຊີ້ບໍ່? ໂດຍ. ໂອ້ ຍັງບໍ່ທັນໄດ້ສຳເລັດເທື່ອ. ນັ້ນແຫຼະ ພໍແລ້ວກໍເລື່ອງກະລຸງກະໂລນີ້ກໍປູແລ້ວຮຽບຮ້ອຍແລ້ວເນາະ. ໂດຍ. ງາມເລີຍ. ທັງນອກທັງໃນປູຮຽບຮ້ອຍແລ້ວ. ໂດຍ. ນອນກໍເຢັນ. ສຳເລັດເບິດອີ່ຫຼີບາດນີ້ເນາະ. ໂດຍ. ບັດນີ້ນະ ເພິ່ນຊິຖອດໄຟແລ້ວ ໄຟໂຊລາເຊວມີເດ້. ມີແຕ່ຕົວນ້ອຍ. ມີແຕ່ຕົວນ້ອຍ. ໂດຍ. ອັນໃດກໍເພິ່ນຊິຖອດໄຟແລ້ວ. ເອົາ ໂດຍ ຖອດໄຟອອກເດ້ບາດນີ້ ມັນເຮືອນແລ້ວເບິດເດ້. ໄຟ ນີ້ ໄຟຕໍ່ມາຈາກວັດເນາະ. ໂດຍ. ບັດນີ້ເຮືອນຊານນັ້ນ ໄຟຕໍ່ມາຈາກວັດ ແລ້ວກໍເພິ່ນຊິຖອດອອກ ເພິ່ນຊິປົດແລ້ວເນາະ. ໂດຍ. ເລີຍຕ້ອງໃຊ້ໄຟໂຊລາເຊວບາດ. ໂອ້ ແລ້ວຈຶ່ງວ່າຖາມນ້ອງເພິ່ນນະ. ບາດນີ້ຄັນຄືເຮົາ ຄືວ່າໄດ້ຕ້ອງໃຊ້ໄຟໂຊລາເຊວແລ້ວບາດນີ້ເນາະ. ມັນກໍຄວາມສະດວກມັນກໍຊິແຕກຕ່າງກັນນະບາດນີ້ ໄຟໂຊລາເຊວກັບໄຟອັນໄຟຟ້ານີ້ເຮົາມັນກໍຕ່າງກັນເນາະ. ມັນບໍ່ແຮງເດ້ໄຟອັນນັ້ນເນາະ. ສົມມຸດວ່າເຂົ້າໄຟກໍໄດ້ບໍ່ຢູ່ແຖວ? ມັນບໍ່ມີ. ມັນຄືໄກແທ້. ມັນບໍ່ມີສາຍເຄືອຂ່າຍບໍ່? ດຶງມາແຕ່ວັດ ລັກໃນຫ້ອງວັດນີ້. ໂອ້ ໂອ້ ບໍ່ໄກເດ້ 100 ເປີເຊັນ. ຫື? ຄຳລັກມັນຢູ່ວັດນີ້ບໍ່ໄກເດ້. ກະ ໂອ້ ກະອີງຕາມແມັດນັ້ນແຫຼະເນາະ. ສ່ຳກັບສາຍໄຟເກົ່ານີ້. ຈັກແມັດຫະ? ຢູ່ສອງກໍ. ສອງກໍ. ໂດຍ. ໂອ້ ເພງເຕີບຢູ່ດອກເນາະ. ເອີ ເຕີເນາະ. ພີ່ນ້ອງເອີຍ ຄືຊິນີ້ແຫຼະ ບ່າວແສນເພິ່ນຊື້ໝາກກ້ຽງມາຝາກມາຕ້ອນເນາະ. ໂດຍ. ທີ່ນີ້ກໍບໍ່ໄດ້ແວ່ເລີຍມື້ນີ້ກໍໄດ້ ມີແຕ່ວ່າຊິເອົາເງິນໃຫ້ກັບທາງນ້ອງໄວ້ຊື້ຂອງກິນເດີ. ໂດຍ. ເອົາໄວ້ຊື້ຂອງກິນ ພໍໄດ້ອັນນ່າ ຢູ່ຄົນດຽວ ຢູ່ຄົນດຽວແຕ່ມື້ວານນີ້ວ່າຊັ້ນນະ. ຢູ່ຄົນດຽວແຕ່ມື້ວານນີ້. ໂອ້ ນ້ອງສາຍຟ້າຢູ່ນີ້ເນາະ. ວ້າໂທ້ ນັ້ນພີ່ນ້ອງເອີຍເນາະ. ນ້ອງເດີ ພໍໄດ້ ຂອບໃຈເດີ ຊື້ຂອງກິນເນາະ. ໂດຍ. ຊື້ຂອງຢູ່ຂອງກິນ ພໍບໍ່ທ້ອງແຫ້ງໄດ້ເຮີ້ຍ. ບໍ່ໄດ້ມີໃຜຂຶ້ນມາບໍ່ມື້ນີ້ນ້ອງ? ຍັງບໍ່ມີ. ຄືວ່າໄດ້ເພິ່ນກໍໄປບຸນເນາະ. ມື້ນີ້ນະເປັນບຸນອັນນັ້ນພີ່ນ້ອງເອີຍເນາະ. ໄດ້ຢູ່ ໄດ້ຢູ່ ບໍ່ເປັນຫຍັງ ບໍ່ຈິດ. ຊິໄດ້ບໍ່? ຕິດເສື້ອບໍ່? ບໍ່ຕິດດອກ ເສື້ອຂອງແທ້ແລ້ວ. ສີນະຂອງແທ້ແລ້ວຫວາ. ຍັງບາດນີ້. ໂອ້ ເພິ່ນມີອີກໄດ໋. ມັນມີຕັງອີກບໍ່? ເພິ່ນມີສຳຮອງອີກໄດ໋ວ່າຊັ້ນໄດ໋. ມາຄຸຍກັນພີ່ນ້ອງເອີຍເນາະ. ບໍ່ໄດ້ມາແຕ່ເຫິງ FC ກໍຊິຄິດວ່າ ອໍ ໂຕ ທີມງານບ່າວແສນ ທີມງານບ່າວຈິດ ບ່າວຕ້າ ບໍ່ຂຶ້ນມາແຕ່ເຫິງແລ້ວວ່າຊັ້ນ ພາກັນໄປທາງໃດ? ເຄີຍມາເມື່ອກ່ອນ ແລ້ວແວະມາຫຼິ້ນນຳນ້ອງເພິ່ນມື້ນີ້ກໍໄດ້. ສະບາຍດີເດີພີ່ນ້ອງເດີ. ແວະມາຫຼິ້ນນຳນ້ອງເພິ່ນຊື່ໆນີ້ແຫຼະພີ່ນ້ອງ ເພາະວ່າເຮົາກໍມີວຽກໄປທາງບ້ານຕາລຸງໂຈຍແດ່ ແລ້ວກະໄປຮອດພຸ້ນແລ້ວກະຊິກັບມາເລີຍມື້ແລງນີ້ ໄປຮອດປຶບແລ້ວກະຊິກັບມາ ແລ້ວກະບາງເທື່ອອາດຈະໄດ້ພາລູກເດ້ ໄປຫຼິ້ນບຸນນັ້ນແຫຼະ. ບຸນວັນທີ 20 ເປັນບຸນທີ 20 ມື້ນີ້ພີ່ນ້ອງເອີຍເນາະ. ບຸນທີ 20 ກະພາເບິ່ງກ່ອນ ຄັນຄືວ່າເພິ່ນບໍ່ແອບບໍ່ຫຍັງ ບໍ່ຊວນໄປແລ້ວກະແລ້ວເນາະ. ເພິ່ນບໍ່ຊວນກໍບໍ່ໄປ. ເອີ ແມ່ນໆ ຄັນວ່າຄືລູກບອກວ່າ ຫາກເຄີຍບອກເພິ່ນໄວ້ເດ້ວ່າວັນທີ 20 ພໍ່ຊິພາໄປຫຼິ້ນບັກຊະເລີວ່າ. ເອົາ ທັງທີ່ລາວລືມເດ້ຊະ. ບໍ່ລືມໃດ ເວົ້າແຕ່ເຊົ້ານີ້. ແມ່ນບໍ່? ມື້ນີ້ວັນທີ 20 ໄດ້ແມ່ເອີຍ ມື້ນີ້ນະ. ໂອ້ ບໍ່ລອດ ມື້ນີ້ວັນທີ 20 ໄດ້ແມ່ເອີຍ ມື້ນີ້ນະ. ບໍ່ລອດບໍ່? ເອີຍ ບໍ່ລອດ. ໂອ້ ຢ້ານວ່າລືມ. ຕື່ນເຊົ້າມາ ຕື່ນເຊົ້າມາເພິ່ນກໍບອກເລີຍວ່າວັນທີ 20 ໄດ້ມື້ນີ້ແມ່ເອີຍວ່າ. ຊ່າງແທ້ນີ້ເນາະ. ຢ່າວ່າລືມເລີຍ ລືມເລີຍນະ. ກາງເວັນກໍ ກາງເວັນກໍເປີດບໍ່? ເປີດ ເປີດຕະຫຼອດ. ເປີດແຕ່ ແຕ່ມັນຊິຮ້ອນ ແຕ່ມັນຊິຮ້ອນກາງເວັນນະ ຄືຊິແດດມັນຮ້ອນເດ້. ແມ່ສຸກລະໄປແຕ່ກາງເວັນ. ບາງຄົນກໍໄປ ຄືວ່າເຮົາບໍ່ມັກຄົນຫຼາຍກະ ເຮົາໄປແຕ່ມື້ ເພາະວ່າເພິ່ນເລີ່ມຕັ້ງນີ້ຕັ້ງແຕ່ດົນໆເລີຍເດ້ ຕັ້ງແຕ່ວັນທີ 14 15 16 ພຸ້ນເດ້. ຕັ້ງແຕ່ເພິ່ນຕັ້ງວັນທີ 15 16 ແຫຼະ ກໍຄືວ່າຊ່ວງຄົນບໍ່ຫຼາຍນີ້ກະ ແບບວ່າຜູ້ໃດຢາກພາລູກພາເຕົ້າໄປ ແບບມັນບໍ່ແອອັດປານໃດຊີ້ນະ ກໍໄປຊ່ວງເວລາວັນທີ 17 ທີ 18 ຊີ້ນະ ທີ 19 ຊີ້ກໍໄດ້ຢູ່. ແຕ່ວ່າມື້ແລງນີ້ ຫ້ວຍ ລຸ້ນຢຽບຕີນກັນພຸ້ນໃດ໋. ຄົນເຕັມເລີຍ. ສ່ວນມາກນີ້ ໃຜໆກໍຢາກໄປມື້ສຸດທ້າຍ ໄປມື້ດຽວແລ້ວໂລດຫັ້ນນະ. ໄປມື້ນັ້ນໄປອີກຕິ. ເອົາ ບາງຄົນແບບພາລູກພາເຕົ້າໄປເດ້ ເຮົາແບບບໍ່ຢາກໃຫ້ມັນແອອັດ ແຕ່ວ່າຄົນຫຼາຍມັນປານໃດເດ້ ບາງຄົນກໍຄົນຫຼາຍມັນກໍຄືເວົ້າແຫຼະເນາະ ມັນກໍໄປຍາກມາຍາກຄືກັນ ແມ່ນບໍ່? ຂະໜາດມື້ແລງ ຖ້າພາໄປແລງຢ້ານອ້າຍວິຫາບໍ່ເຫັນ. ບາງເທື່ອບາງຄົນກໍພາລູກໄປຕັ້ງແຕ່ມື້ວັນກ່ອນໆ ແລ້ວກໍແລ້ວໄປເລີຍຊີ້ນະ ແລ້ວກໍແລ້ວ ພີ່ນ້ອງເອີຍເນາະ. ມັນນີ້ ຄຸຍກັນເດີ ທັງສູ່ເຈົ້າເດີ ຄຸຍກັນ ຄຸຍກັນ ພີ່ນ້ອງເອີຍເນາະ. ທີ່ເຫັນກໍ ໂອ້ຍ ມາເຫັນເຮືອນນ້ອງບຸນທະວີນີ້ກໍ ໂອ້ຍ ຄັກໆໆໆ ເນາະ ງາມໆ. ໂອ້ ນ້ອງສາຍຟ້າບໍ່ຢູ່ຕິ? ໂດຍ. ເພິ່ນກໍໄປນຳຕະຫຼອດບໍ່ ແຕ່ເກົ່າເດ້ຊະ? ກັບພໍ່ຊ່າງເມືອນຳເລີຍ. ຮະ? ພໍ່ຊ່າງເມືອແລ້ວເມືອນຳຕະຫຼອດ. ໂອ້ ເອົາວ່າພໍ່ຊ່າງເພິ່ນເມືອແຫຼະ ເພິ່ນກໍເມືອນຳໂລດເນາະ. ໂດຍ. ຕິດພໍ່ຊ່າງນະດຽວນີ້ເນາະ. ໂດຍ. ມາເຮັດເຮືອນໃຫ້ຈົນຊິເປັນເມືອ ເປັນລູກເພິ່ນບໍ່ບາດນີ້ເນາະ? ເກືອບຮອດ 4 ເດືອນ. ມັນເປັນລູກຮັກພໍ່ຊ່າງແລ້ວບາດນີ້ໄດ໋. ເພິ່ນມາເຮັດຢູ່ນີ້ກໍດົນເດ້ເນາະ. ໂດຍ. ນີ້ອີກ 11 ມື້ກໍຮອດໄດ້ 4 ເດືອນ. ຕັ້ງແຕ່ເພິ່ນມາເຮັດ ເລີ່ມມາເຮັດນີ້ບໍ່? ໂດຍ. ເພິ່ນເຮັດຫຍັງນຳແດ່ນ້ອງບາດນີ້? ເພິ່ນກະໂລນີ້ກໍແລ້ວແລ້ວເນາະ. ໂດຍ. ມີແຕ່ຮັກສາເອົາແຫຼະນ້ອງເອີຍ ບາດນີ້ເນາະ ເຮືອນຊານເພິ່ນແລ້ວ ເພິ່ນເຮັດໃຫ້ທົ່ວ ໃຫ້ແລ້ວໃຫ້ທົ່ວ ເຮົາກະພະຍາຍາມມ້ຽນສິ່ງມ້ຽນຂອງໃຫ້ມັນເປັນລະບົບລະບຽບ ແລ້ວກະ ໂດຍ ໃຫ້ມັນເປັນສະອາດຫູສະອາດຕາວ່າຊັ້ນຊະ. ສົມມຸດວ່າເພິ່ນເຮັດແລ້ວໃຫ້ເຮົາແລ້ວແລ້ວຊີ້ນະ ໂດຍ ເບິດງົບແລ້ວ ມັນສຳເລັດເສັດສິ້ນ ແລ້ວກະເຮົາກໍຄ່ອຍເກັບມ້ຽນໄປ ເພາະວ່າຄືເວົ້າແຫຼະພີ່ນ້ອງເອີຍເນາະ ມັນບໍ່ມີຜູ້ໃດຊິມາອັນເກັບມ້ຽນໃຫ້ເຮົາໄດ້ ຖ້າເຮົາບໍ່ມ້ຽນເອງ. ໂດຍ ສິ່ງຂອງອັນໃດທີ່ວ່າມັນບໍ່ ອັນນັ້ນກະ ຖ້າວ່າໃນກໍລະນີວ່າຊ່າງເພິ່ນເຮັດແລ້ວເຮັດທົ່ວແລ້ວ ເຮົາກໍຄ່ອຍເກັບຄ່ອຍມ້ຽນໄປ ໃຫ້ມັນເປັນລະບຽບໄປ. ໂດຍ ມັນກະງາມຫູງາມຕາພີ່ນ້ອງເອີຍເນາະ. ໂດຍ ເພາະວ່າມັນແລ້ວແລ້ວເດ້ຊັ້ນເນາະ. ໂດຍ ອັນນີ້ວ່າມັນຍັງບໍ່ທັນໄດ້ແລ້ວ ຍັງມີອັນໃດໜຶ່ງທີ່ວ່າຍັງຄ້າງຄາຢູ່ນີ້ນະ. ຫ້ອງນ້ຳເດ້ ຫ້ອງນ້ຳກໍແລ້ວລະບໍ່? ຫ້ອງນ້ຳຍັງກະໂລເຈັດແຜ່ນ. ຕິດກະໂລບໍ່? ໂດຍ. ຕິດກະໂລ ຕິດກະໂລໃໝ່ບໍ່ບາດນີ້ນະ? ໂດຍ. ເພິ່ນຊື້ກະໂລມາຕິດໃຫ້. ໂດຍ. ໄປທາງໃດເຈົ້າຊ່ວງນີ້? ຢູ່ເຮືອນນີ້ບໍ່? ໂດຍ ຢູ່ເຮືອນນີ້ບໍ່? ໂດຍ. ໄດ້ພໍ່ແມ່ໄດ້ໂທ ເພິ່ນໂທຫຼິ້ນນຳຢູ່ບໍ່? ໂທນຳແຕ່ນຳສາຍຟ້າ. ເພິ່ນໄປເຮັດວຽກຫຍັງເກາະ? ພໍ່ລາວອອກເຮືອ. ຫຶ? ລາວອອກເຮືອ. ອອກແລ້ວ? ໂດຍ. ອອກເຮືອ? ໂດຍ. ເພິ່ນຊິມາຊ່ວງເດືອນໃດ? ຍັງບໍ່ຮູ້ ບາງເທື່ອລາວມາເຮັດນາໃຫ້. ແລ້ວມາບ້ານເຂົາວ່າຫຍັງ ປະໄວ້ແລ້ວກໍລົງໄປອີກ? ໂດຍ. ແລ້ວນີ້ເຮືອນຊານກໍແລ້ວທົ່ວເບິດແລ້ວພີ່ນ້ອງເອີຍເນາະ. ໃຄຢູ່ດອກມາກະບໍ່ໄດ້ຢູ່ໄດ້ເຊົາເນາະ. ໂດຍ. ຫ້ອງກະສາມຫ້ອງແຫຼະ. ໂດຍ. ຕົວນີ້ບໍ່ຫ້ອງເຈົ້າ? ໂດຍ. ຕົວນີ້ເນາະ. ໂດຍ. ຢູ່ນອກພີ້ ອີກຫ້ອງທາງໃນກໍອີກຫ້ອງໜຶ່ງເນາະ ສາມຫ້ອງເນາະ. ເພິ່ນກໍເຮັດໃຫ້ຄັກກະລີພີ່ນ້ອງເອີຍ. ຫ້ອງຕົວນີ້ລັອກງ່າຍ. ຮະ? ຫ້ອງຕົວນີ້ມັນລັອກງ່າຍ. ມັນຕ້ອງບຸນຮູໃໝ່ກໍໄດ້. ໂດຍ. ອອກກໍສະບາຍ. ມັນກໍບໍ່ໄດ້ສຽງດັງ. ເພິ່ນໃສ່ອັນນີ້ນຳພີ່ນ້ອງ ໃສ່ກັນຍ້ອນກັນຫຍັງນຳ ມັນກະ ໂດຍ ນັ້ນ ຄັກເລີຍ. ເຮົາອອກພັດ ບໍ່ດີ ເພິ່ນບໍ່ໄດ້ຂຶ້ນມາບໍ່ຊ່ວງນີ້? ມື້ຄືວານນີ້ລາວຂຶ້ນມາຈ່າຍຄ່າຊ່າງ. ຈ່າຍຄ່າຊ່າງອັນຕົວໃດ? ຕິດ ອັນເທກັນເປື້ອນ ແລ້ວກະຕິດຫ້ອງນ້ຳ. ໂອ້ ເທກັນເປື້ອນພ້ອມບໍ່ນີ້ນະ? ໂດຍ. ທີລະແລ້ວໄປທີລະຕອນທີລະແນວເນາະ. ໂດຍ. ງາມແລ້ວໄປໜ້ອຍເນາະ. ກັນເປື້ອນລາວເຮັດມື້ເຄິ່ງກໍແລ້ວ. ຮະ? ມື້ເຄິ່ງຫຼືສອງມື້ວ່ານະ ກັນເປື້ອນ. ກັນເປື້ອນນີ້ບໍ່? ໂດຍ. ມື້ກັນເປື້ອນມື້ເຄິ່ງ ເທເອົາດິນຖົມ. ບາດກໍ ບາດອັນ ກະເຮືອນເກົ່າອັນນີ້ຊະ? ຍັງບໍ່ໄດ້ມ້າງ. ຍັງຊິມ້າງຢູ່ບໍ່? ຍັງບໍ່ຮູ້. ແຕ່ວ່າກະກະເບິ່ງກ່ອນຫຍັງກະ ໂດຍ ບາງເທື່ອນະ ບໍ່ໄດ້ກະເນາະ. ໂດຍ. ບາງເທື່ອກະຊິໄດ້ມ້າງ. ຄືວ່າແລ້ວ ຄັນມັນແລ້ວ ມັນທົ່ວເບິດແລ້ວກະມ້າງຫັ້ນແຫຼະ. ໂດຍ. ມັນຈັ່ງບໍ່ບັງໜ້າບ້ານເດ້. ໂດຍ. ມັນກະ ເຮົາບໍ່ມີຫຍັງເລີຍເດ້. ຄັນເຮົາຊິເຮັດເກັບເຄື່ອງເກັບຂອງ ເຮົາມາເຮັດໄວ້ຫຼັງບ້ານພີ້ບາດນີ້. ໂດຍ. ມາເຮັດໄວ້ໂຊນນີ້ນະ ມັນໜ້າບ້ານເດ້. ໂດຍ. ມັນຈັ່ງບໍ່ຕັນໜ້າບ້ານໜ້າເຮືອນເດ້. ຄັນບໍ່ຢາກມ້າງກໍຫາມມາ ຢ່າຫາມໄປໂລດ. ເຕົ້າຫາຄົນມາຍໍໄປຕັ້ງໄວ້ໝ່ອງໃໝ່. ໂດຍ. ຄັນໃນກໍລະນີເຮົາບໍ່ຢາກມ້າງຊີ້ນະ. ໂດຍ. ຍໍນີ້ມີໄດ້ 20 30 ຄົນ. ຮະ? ຮອດໄດ້ 30 ເທົ່າ ຄົນນະບໍ່? ໂດຍ. ໃຊ້ລົດໄຖເອົາກໍໄດ້. ໂດຍ. ລົດໄຖສອງຄັນແກ່ໄປໂລດ. ເອົ້າ ຄັນວ່າເຮົາບໍ່ມາ ເຮົາກໍ ໂດຍ ເອົາ ຄັນວ່າມານະ ບໍ່ດຶງມານະ ມັນເອົາມາໃຫ້ຄືເກົ່ານະ ມັນບໍ່ຄືເກົ່າບາດນີ້ນະ. ໂດຍ ກໍຄືວ່າບໍ່ຢາກມາ ກໍຄືວ່າເອົາໄວ້ເກັບເຄື່ອງເກັບຂອງຊີ້ນະ ກໍອີງຕາມເນາະ ກໍໃຫ້ຄວາມຄິດຄວາມເຫັນຊື່ໆ ວ່າຊັ້ນກໍໄດ້. ເອົາ ບໍ່ຢາກມາກໍບໍ່ເປັນຫຍັງ ກໍອີງຕາມເນາະ. ມ້າງກໍໄດ້. ແຕ່ເຮົາບໍ່ມີແນວເຮັດແນວໃຊ້ແລ້ວກໍບໍ່ເປັນຫຍັງ. ນັ້ນແຫຼະພີ່ນ້ອງເອີຍ ມີແຕ່ປັດກວາດຖູເອົາ ແມ່ນບາດນີ້. ໂດຍ ຖູເປັນຢູ່ບໍ່ພື້ນ? ເປັນ. ແຕ່ວ່າມັນມື້ໃດມັນໝອກມັນຫຍັງແລ້ວກໍເຊັດຖູເອົາ. ມານິວລາວວ່າລາວຊິມາເອົາໄປຫຼິ້ນບຸນ ລາວຍັງບໍ່ມາ. ໃຜ? ມານິວ. ລາວມາ ລາວຊິມາພີ້ບໍ່? ໂດຍ. ລາວຊິມາຫຍັງ? ລາວວ່າລາວຊິມາເອົາໄປຫຼິ້ນບຸນນຳ. ໂອ້ ລາວຍັງຊິມາໄປຫຼິ້ນບຸນຢູ່. ໂດຍ. ອໍ ມື້ແລງ ມື້ແລງເພິ່ນມາກະ ເພາະເພິ່ນເຮັດ ບ່າວແສນເຫັນເພິ່ນເຮັດອັນຫຍັງກໍ ເກັບປີ້ເນາະ ຫຼືວ່າເຮັດໝ່ອງພາກລົດ. ໂດຍ. ເຮັດໝ່ອງພາກລົດອັນນັ້ນພີ່ນ້ອງເອີຍເນາະ. ເຮົາກໍເຫັນໝ່ອງເຮັດ ມື້ແລງກໍຈັກວ່າຊິໄດ້ໄປຈອດລົດ ມື້ແລງກໍຈັກວ່າຊິໄດ້ໄປຈອດນຳເພິ່ນຢູ່ບໍ່ຈັກ. ໂດຍ. ມື້ແລງກໍຊິໄດ້ໄປຈອດນຳເພິ່ນຢູ່ພີ່ນ້ອງເອີຍເນາະ. ຄັນລະ 40 ພັນບໍ່? ຖ້າວ່າໄດ້ໄປກະ ນີ້ກະຊິເດີນທາງແລ້ວ ຈັກໜ່ອຍກ່ອນ ຈັກໂມງໄດ້ນີ້ເບິ່ງກ່ອນ. ບ່າຍໂມງແລ້ວແຫຼະພີ່ນ້ອງເອີຍ ຕອນນີ້ກະບ່າຍໂມງແລ້ວ. ນີ້ ບ່າຍໂມງແລ້ວພີ່ນ້ອງເອີຍ ມີແຕ່ຈັກໜ່ອຍເຮົາກະຊິເດີນທາງ ເພາະວ່າຍັງບໍ່ທັນໄດ້ເຄິ່ງເດ້ນີ້ ຍັງບໍ່ໄດ້ເຄິ່ງບ້ານຕູ້ໂຈຍເດ້ນີ້. ຂຶ້ນໄປຢ້ຽມລາວກ່ອນພີ່ນ້ອງເອີຍ ເປັນແນວໃດ? ໂອ້ ແມວໂຕນີ້ໃຫຍ່ແລ້ວນີ້ເນາະ. ໂດຍ. ແມ່ນບໍ່ ໂຕນີ້ບໍ່? ໂດຍ ໂຕນີ້ແຫຼະ. ຫົວອາຫານເພິ່ນເບິດແລ້ວບໍ່? ຍັງຢູ່ບໍ່? ອ້າຍວັນໄຊຊື້ມາໃຫ້. ພຸ້ນນະ ແມວ ມອງໆໆໆ ຂຶ້ນມາ ຂຶ້ນມາເທິງພີ້. ກັດ ໂດດ ໂດດ. ຮະ? ກັດ. ກັດບໍ່? ໂດຍ. ຢອກແຮງບໍ່ໄດ້ເນາະ. ຂຶ້ນ ຂຶ້ນເລີຍ. ໂອ້ ປ່ຽນສີແລ້ວບາດນີ້ເນາະ. ຄັນແຂ້ວ. ກັດ. ອ້ວນເນາະບາດນີ້ເນາະ. ໂດຍ. ນັ້ນເນາະ. ລ້ຽງແມວເພິ່ນບໍ່ໄດ້ໄລ່ໜູ. ຮະ ເອົາມາໃສ ເຈົ້າເອົາມາໃສແມວ? ສາຍຟ້າເອົາມາ. ສາຍຟ້າເອົາມາ? ໂດຍ. ເພິ່ນຕັ້ງເອົາມາເລີຍນີ້ບໍ່? ໂດຍ. ຕັ້ງເອົາມາລ້ຽງນີ້? ໂດຍ. ບາຍໄດ້ບໍ່ນີ້ ບາຍໄດ້ບໍ່ນີ້? ມອງ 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 ບໍ່ ຢ້ານແຕ່ມັນກັດໄດ້ບໍ່? ບໍ່ກັດບໍ່? ບໍ່ໄດ້ຕັດແຂ້ວ ມັນກໍແບບ ມັນຢອກ. ເອົາບາຍຊື່ໆ ເປັນຫຍັງເນາະ. ໂດຍ. ຊ່ອນເລັບເດ້ ຢ່າງນີ້ ເບິ່ງນີ້ຄືບໍ່ມີເລັບ ແຕ່ວ່າເລັບນີ້ໂຄ້ງບໍ່ໂຄ້ງພຸ້ນ. ມັນກໍຍາວນັ້ນແຫຼະ. ເລັບກໍບໍ່ໄດ້ຕັດຈັກເທື່ອ. ເສືອຊ່ອນເລັບ ຄືມັນເວົ້າອີ່ຫຼີ ເສືອຊ່ອນເລັບວ່າຊັ້ນ ເສືອຊ່ອນເລັບນີ້ເນາະ. ໂອເຄ ອ້ວນແທ້ ແນວເປັນ ເກືອສາມເທື່ອແລ້ວມື້ນີ້. ຮະ? ເກືອສາມເທື່ອແລ້ວ ມື້ນີ້ນະ. ໂດຍ. ພວກນີ້ຂໍຢູ່ຈົນຕູ້ຢູ່ ພວກນີ້ນະ ພວກນີ້ຂໍຢູ່ຈົນຕູ້ຢູ່ ພວກນີ້ນະ ພວກນີ້ກິນຫຼາຍເດ້. ມັນມັກຢູ່ນຳຄົນແມວອັນນີ້. ແກ ຕາລາວໃສຄັກອີ່ຫຼີເນາະ. ຢາກນອນບໍ່? ຮະ? ໂອ້ຍ ໃຄຢູ່ເພິ່ນໃຫ້ບາຍຢູ່ເນາະ ຖ້າບໍ່ໃຫ້ບາຍ ໂອ້ຍ. ບ່າວນິວ ກັບບ່າວນິວໃຫ້ອຸ້ມ. ອຸ້ມບໍ່? ອຸ້ມໄດ້ບໍ່? ບ່າວຢາກນັ້ນຢູ່ ແຕ່ວ່າຢ້ານມັນກັດຫັ້ນນະ. ໂດຍ. ເລື່ອງແມວບໍ່ຢາກ ແມ່ນຢູ່ ເຮົາບໍ່ເຄີຍລ້ຽງເດ້ ຄືວ່າບ່າວແສນບໍ່ເຄີຍລ້ຽງຊີ້ນະ ພີ່ນ້ອງເນາະ ບໍ່ເຄີຍລ້ຽງແມວ. ບ່າວນິວລະອຸ້ມນຳມາ. ຄັນເຮົາລ້ຽງກັບມືເຮົາເອງກະ ມັນກະຊິນັ້ນຢູ່. ໂດຍ. ເຮົາກະຊິໄວ້ໃຈຢູ່ນະ ແຕ່ວ່າກໍຄືແບບ ມັນກະ ເພາະວ່າເຮົາກະມີຄວາມສຳພັນກັນເດ້ ແບບວ່າ ໂດຍ ມັນເຫັນກັນແຕ່ລະມື້ເນາະ. ໂດຍ. ນີ້ແບບຜູ້ອື່ນແບບວ່າ ບ່າວນິວລະມາ ຢ້ານເດ້ເນາະ. ບ່າວນິວລະມາ ຢ້ານມັນກັດມັນຫຍັງດອກ. ບ່າວນິວລະບາງເທື່ອລາວກໍມາຄູ່ມື້ ເຈົ້າ ຕະກີ້ລາວມາຄູ່ມື້ໃຫ້ລາວອຸ້ມເລີຍ. ກັດແລ້ວກໍ ໂອ້ ແຂ້ວເພິ່ນ ພີ່ນ້ອງເອີຍເນາະ. ບ່າວແສນເຄີຍຖືກໝາກັດເດ້ ພີ່ນ້ອງເອີຍເນາະ. ເທື່ອໜຶ່ງ ຕັ້ງແຕ່ກ່ອນກໍ ໂອ້ ບໍ່ໄດ້ຄິດວ່າເຄີຍຖືກໝາກັດ. ເຮົາກໍເຄີຍເທື່ອໜຶ່ງຕອນນັ້ນ ແລ້ວກໍໄປສັກຢາກັນບໍ່. ໄປກ່ອນ ໄປສັກຢາປ້ອງກັນພະຍາດນັ້ນແຫຼະພີ່ນ້ອງ. ເຮົາເຄີຍເທື່ອໜຶ່ງຕອນນະ ມັນກັດເອົາ. ມັນກັດບໍ່? ໂດຍ ມັນຍ່າງໄປມັນກັດ. ອາບນ້ຳໃຫ້ ອາບນ້ຳໃຫ້ເພິ່ນຢູ່ບໍ່ນີ້? ອາບໃຫ້ຢູ່. ມອງ ມອງ ອາບນ້ຳໃຫ້ ມັນດື້ ກັດ. ມອງ ເອີ້ນມອງມອງ ແມວເອີ້ນມອງມອງຕິ. ໝາມັນເອີ້ນແອະ ແອະ ແອະ ວ່າຊັ້ນ ມອງ ມອງ ມອງ. ໂຕແມ່ບໍ່ນີ້? ໂຕເຖິກ. ໂຕເຖິກ. ນັ່ງລົງ ນັ່ງລົງ. ໝູ່ໃສ່ຜ້າໄດ້ນີ້ນະ. ຮູ້ຢູ່ ມາຕັ້ງແຕ່ນ້ອຍໆ ຜູ້ນີ້ກໍຈົນໃຫຍ່ພຸ້ນແຫຼະ. ແຕ່ກີ້ນ້ອຍໆ ຈ່ອຍ ໆ. ໂອ້ຍ ມື້ນີ້ເພິ່ນໄດ້ກິນຫົວອາຫານດີ ມັນກໍພີຂຶ້ນເອງນັ້ນແຫຼະ. ເຈົ້າຊື້ມາຕອນນັ້ນກໍໝົດເລີຍ. ເບິດແລ້ວບໍ່ຕອນນັ້ນນະ? ໂດຍ. ແອມໃສ່ຊື້ມາໃໝ່ອີກ. ໂອ້ ເພິ່ນກິນຊຸມື້ບໍ່? ໂດຍ ມື້ກໍສີ່ເທື່ອຫ້າເທື່ອ. ກິນຫຼາຍດີເນາະ. ໂດຍ. ນອນລົງ ນອນລົງ ເພື່ອບໍ່? ຮູ້ຢູ່ເພິ່ນກັນເນາະ. ເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນຄູ່ມື້. ແມວພີ່ນ້ອງເອີຍເນາະ. ມາກໍຢາກລ້ຽງຢູ່ ໃຊ່ກໍ ແຕ່ວ່າຍັງລ້ຽງ ຕົກເດີ. ເຮົາລ້ຽງກໍແພງໄດ໋ພີ່ນ້ອງ ຄັນເຮົາໄດ້ລ້ຽງແລ້ວກໍຢາກໃຫ້ເພິ່ນກິນອີ່ມ ກິນ ຕ້ອງໄດ້ລ້ຽງເພິ່ນນັ້ນແຫຼະ. ມີຫຍັງກໍຢາກໃຫ້ກິນຄືກັນກັບເຮົານີ້ແຫຼະ ເຮົາກິນຫຍັງກໍໄດ້ກິນນຳ. ໂດຍ ຄັນໄດ້ລ້ຽງໄດ້ກໍໄດ້ ເຮົາລ້ຽງແລ້ວກໍແພງກໍໄດ້. ໝານີ້ແຕ່ດົນແລ້ວ ໝານີ້ ມັນກໍ ໝານີ້ລະດົນເຕີບແລ້ວລ້ຽງມັນ ຮອດລະປີ. ຢ່າເຂົ້າໄປອີກ ຢ່າເຂົ້າໄປ ຈັກໜ້ອຍຊິຕົກ. ນອນລົງບັດນີ້. ເອົາມາ. ໄປຈ້າ ມີແຕ່ນັ້ນນະນ້ອງເດີ. ໂດຍ. ບ່າວຊິໄປວຽກກ່ອນ. ໂດຍ. ພໍດີມາກັນຫຼາຍຄົນມື້ນີ້ກໍພີ່ນ້ອງເອີຍເນາະ ມາຫ້າຄົນເນາະ. ຫ້າຄົນບໍ່ ຫົກຄົນພຸ້ນເດ້ເນາະ. ໂດຍ. ມາລົດນັ່ງໄດ້ຮອດຫົກຄົນພຸ້ນ. ຮະ? ຄືອັດຫຼາຍ ອັດກັນແລ້ວມື້ນີ້ນະ. ໂດຍ. ນັ່ງຫົກຄົນ ທາງຫຼັງສີ່ ທາງໜ້າສອງ. ໂດຍ. ເພາະວ່າມາຄັນດຽວກັນເລີຍມື້ນີ້ ບ່າວຈິດ ບ່າວບຽດ ບ່າວຄຳ ບ່າວສາລີ ບ່າວບຸນເຜີຍ ມາຄັນດຽວກັນມື້ນີ້. ບ່າວຫວຽດລາວບໍ່ໄດ້ຂີ່ລົດຈັກແລ້ວດຽວນີ້. ບ່າວຕ້າບໍ່ມາ ບ່າວຕ້າເພິ່ນບໍ່ໄດ້ ເພິ່ນຂາຍເຄື່ອງບໍ່? ໂດຍ ບ້ານບ່າວກໍມີບຸນອີກນີ້. ໂດຍ ບໍ່ແມ່ນແຫຼະ ບ່າວຕ້າລາວຂາຍເຄື່ອງ ລາວໄປບຸນ. ເອົາໄປຂາຍເຄື່ອງຢູ່ບຸນ. ມອງ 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 ຄືເສືອເນາະ ໜ້າຕາເພິ່ນນີ້ເນາະ. ໂດຍ. ໃສຄັກຕາເພິ່ນນະ. ຖ້າຢູ່ຂອງເຮົາກັດເລີຍ. ກັດບໍ່? ໂດຍ. ອໍ ມືເພິ່ນນະ ຫ່ວງໂຕເດ້ ຫ່ວງໂຕຄັນເຮົາເອົາ ຫ່ວງໂຕ ເຮົາຫຍອກແຮງມັນກໍຢາກກັດເນາະ. ໂດຍ. ເຮົາບາຍໄດ້ອື່ນບໍ່ເປັນຫຍັງນີ້ຫວາ? ບາຍທ້ອງມັນ ມັນຢາກກັດ. ບາຍທ້ອງບໍ່ໄດ້ເນາະ. ໂດຍ. ເລັກ ມັນເລັກຂະໜຽມບໍ່ຈະ? ມັນບໍ່ໃຫ້ຈັບ. ມັນຫາຍແລ້ວວ່າ ຫາຍແລ້ວເດ້ນີ້. ຢ່າເຮັດນາ. ໂອ້ ມັນຄົບຢູ່ບໍ່? ຄົບ. ຄົບເຂົ້າເລີຍນີ້ບໍ່? ຄົບ ມື້ນັ້ນເລືອດມັນຈົນອອກ. ໂຕ ລະວັງເດ້ນ້ອງເອີຍ. ຢ້ານເດ້ນ້ອງເອີຍ ເພາະວ່າມັນເປັນ ຈັກຊິວ່າຈັ່ງໃດກໍມັນມີ ຕັດແຂ້ວມັນຖິ້ມ. ມັນ ແຫຼມໂພດ. ພໍ່ແມ່ເຮົາບໍ່ໄດ້ສີດຢາແບບປ້ອງກັນນັ້ນ ມັນກໍມີໂລກຂອງມັນຢູ່ຫັ້ນນະ ຢ້ານໄວ້ຫັ້ນແຫຼະ ປ້ອງກັນເພິ່ນໄວ້. ຕອນນັ້ນຄົບມືສະພາບ ຕອນນັ້ນກັດບໍ່ໄດ້ ເພາະວ່າແຕ່ໝາກັດ ເຮົາກໍຍັງໄດ້ໄປສີດຢານະ ມັນເປັນບໍ່ ບໍ່ເປັນກະຢ້ານມັນຊິມີໂລກ ມັນຊິມີອັນຂອງມັນຢູ່ນະ ແຕ່ວ່າເຮົາບໍ່ຢາກໃຫ້ ມັນກັດ. ມື້ນັ້ນເລືອດຈົນອອກ ມືຂ້ອຍຈົນຈ້ຳ ມືຈົນສັ່ນ ກັດ ຫຍອກມັນຫຶນແຮງ. ບໍ່ດີປານໃດ ຄັນວ່າຖືກໝາຖືກແມວກັດກໍມັນມີຄວາມຢ້ານແນວໄວ້ຫັ້ນແຫຼະ. ຄັນແມ່ນເຮົາແບບວ່າເຮົາສີດປ້ອງກັນ ແບບວ່າກັນບໍ່ວ່າເພິ່ນນະ ກັນບໍ່ກັນຫຍັງນີ້ ບໍ່ເປັນຫຍັງ. ຕອນເອົາໝາກັດເຮົາ ເຮົາກໍໄປສັກຢາ. ລີງກັດເອົາເທື່ອໜຶ່ງ ເຮົາເຄີຍ ເຮົາຢ້ານເລີຍ. ໂອ້ນະ ລີງເຮົາ ລີງເອົາຈົນກັດພຸ້ນ. ປ້າ ລີງຢູ່ໃສກັດນະ? ລີງຕົວໃດນະ? ອັນຕົວດຳໆນະບໍ່? ໂດຍ. ເຈົ້າຫຍອກກັນແຮງບໍ່ຈັກ? ມັນຫຼຸດອອກມາ ມັນໄລ່ກັດ. ເອົ້າ ຕານີນະວ່າ? ຮະ? ຕານີນະວ່າຕົວນັ້ນນະ? ອັນນີ້ຍັງໄດ້ໄປ ບໍ່ໄດ້ເອົາໄປ ມັນຫຼຸດອອກມາ ມັນໄລ່. ບິດ. ມັນກັດເຮົາຈະເຕັມຫຼັງກ່ອນນະ. ໄປຊະບ່າວ ໄປວຽກກ່ອນເດີຫຳເດີ. ໂດຍ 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 ສະບາຍດີ. ໂດຍ ພຸ້ນແຫຼະ ດຽວມື້ໜ້າມື້ໃນວ່າຊິມາຫຼິ້ນນຳໃໝ່ເນາະ. ນີ້ບໍ່ສ້າງແມ່ນບໍ່? ຮະ? ບໍ່ແມ່ນ. ເພິ່ນຂີ່ລົດຈັກມາເອງບໍ່? ໂດຍ. ເພິ່ນມີລົດຈັກແລ້ວບໍ່ບາດນີ້? ລົດຈັກ ຖ້າວ່າລົດຈັກເຖົ້າ. ໄປ ໄປວຽກກ່ອນເດີ. ໂອ້ ມີໝ່ອງນັ່ງໝ່ອງຫຍັງຫຼາຍຢູ່ດອກພີ່ນ້ອງເອີຍເນາະ ໂຕະຕັ່ງເພິ່ນກໍຫຼາຍຢູ່ ຫ້ອງນ້ຳຫ້ອງໃນເພິ່ນກໍແລ້ວທົ່ວເບິດແຫຼະ. ໄປ ບາດນີ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພ. ມື້ນີ້ກໍແວະມາຫຼິ້ນນຳນ້ອງສາຍຟ້າເນາະ ອ້າຍນ້ອງບຸນທະວີ ແຕ່ວ່າບໍ່ພໍ້ນ້ອງສາຍຟ້າພີ່ນ້ອງເອີຍ. ເອົາ ຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ສະບາຍດີ ສະບາຍດີ.